ສະບາຍດີທຸກຄົນ, ມື້ນີ້ມາພົບກັບນ້ອງປັອບປີ້ ສາວນ້ອຍບ້ານນາ. ມື້ນີ້ນ້ອງປັອບປີ້ຈະພາທຸກຄົນໄປກິນຕຳເນາະ, ຕຳສະບາຍນາງ. ມື້ນີ້ເຮົາຈະພາທຸກຄົນມາເຮັດເນາະ, ແລ້ວກະແບບຈະມີຂັ້ນຕອນ ແລ້ວກະຈະມີວິທີການ ແລ້ວກະຊິກິນໃຫ້ທຸກຄົນເບິ່ງເດີ. ດຽວເຮົາມາເບິ່ງວັດຖຸດິບກັນກ່ອນເລີຍ. ອັນນີ້ກໍຄືແບບທີ່ເຮົາອອກຕະຫຼາດມາເນາະ, ກໍຈະເປັນສະຫຼັດ ແລ້ວກະອັນນີ້ທຸກຄົນເອີ້ນວ່າຈັ່ງໃດ? ຢູ່ນີ້ເອີ້ນວ່າຖົ່ວພູເນາະ, ແຕ່ວ່າບໍ່ຮູ້ວ່າຢູ່ໄທເຂົາເຈົ້າຮ້ອງວ່າຈັ່ງໃດເນາະ. ແລ້ວກໍມີໝາກເຜັດ ມີໝາກເລັ່ນ ອີ່ຫຍັງຕ່າງໆນະທຸກຄົນ, ກໍເປັນເຄື່ອງຕຳເນາະ. ແລະ ອັນນີ້ກໍຄືມະລະຂີ້ນົກ, ແຕ່ວ່າຢູ່ນີ້ເຂົາເຈົ້າຈະຮ້ອງເປັນໝາກໄຊເນາະ, ທີ່ແບບມັນຈະມີລົດຊາດຂົມນິດໜຶ່ງ, ຄັນຄົນບໍ່ມັກຂົມກໍຈະກິນບໍ່ໄດ້ເນາະ. ແລ້ວກະຕໍ່ມາກໍຄືຫອມເປເນາະ, ຄືຄົນໄທເອີ້ນຫອມຫຍັງກໍບໍ່ຮູ້ເນາະທຸກຄົນ. ອັນນີ້ກໍເປັນວັດຖຸດິບ ນີ້ຄື ຫຼັກໆຂອງເຮົາ ສະບາຍນາງເນາະ, ສ່ວນຢູ່ລາວເຂົາເຈົ້າຈະຮ້ອງວ່າຍໍຂາວເນາະທຸກຄົນເນາະ. ແລ້ວເຮົາກໍຈະເຮັດຕາມຂັ້ນຕອນ ແຕ່ລະຂັ້ນຕອນ. ດຽວເຮົາຊິໃສ່ປາໝຶກກອບ ຫຼືວ່າປາໝຶກແກງໄປນຳເນາະ ຈັກໜຶ່ງໂຕເນາະ. ນີ້ ໄດ້ບໍ່? ແລ້ວທຸກຄົນ ວັດຖຸດິບກໍຊິມີເທົ່ານີ້ ແລ້ວກະມີຕົ້ມເຂົ້າປຸ້ນໄວ້ເນາະ ເພາະວ່າຊິໃສ່ ແລ້ວກະດຽວເຮົາຈະມາເບິ່ງວິທີການເຮັດກັນເລີຍ. ຂັ້ນແລກເນາະ ເຮົາຈະແບບຊອຍອັນນີ້ກ່ອນເນາະ, ຊອຍສະບາຍນາງກ່ອນ. ນີ້ ເຮົາກໍຊິຈີກໆ ເປັນອັນເປັນອັນແບບນີ້ກ່ອນເນາະ ເພາະວ່າມັນຍາວເດ້ທຸກຄົນ. ຫຼືວ່າເຮົາຈະຕັດເລີຍກໍໄດ້ເນາະ, ແລ້ວແຕ່ແບບທຸກຄົນມັກເນາະ, ແລ້ວແຕ່ແບບຄົນມັກແບບໃດກໍເຮັດແບບນັ້ນເນາະ. ນີ້ ໂອ້ຍ ເຫັນຕອນນີ້ກໍຍັງໜ້າອະລ່ອຍແລ້ວ, ຂະໜາດບໍ່ທັນໄດ້ເຮັດເດ້ນີ້ທຸກຄົນ. ເຮົາກໍມາເລີ່ມຊອຍກັນເລີຍເນາະ. ກໍຊິຊອຍແບບນີ້ເນາະ ແລ້ວກໍນຳໄປລວກເດີທຸກຄົນເດີ. ລວກນີ້ກໍລວກໃຫ້ມັນສຸກເດີນະ. ຕໍ່ໄປກໍຈະເປັນປາໝຶກແດງ ຫຼືວ່າປາໝຶກກອບເນາະ ບ້ານເຮົາເອີ້ນເນາະ. ຢູ່ໄທກໍຊິຮ້ອງປາໝຶກອີ່ຫຍັງເນາະ ກໍບໍ່ຮູ້ເນາະ. ທຸກຄົນລອງຄອມເມັນໃຫ້ເບິ່ງເດີ. ເຮົາກໍຈະແບບຊອຍໆໆໄປແບບນີ້ເນາະທຸກຄົນ ເພື່ອທີ່ວ່າເຮົາຈະເອົາໄປລວກເນາະ. ກ່ອນທີ່ເຮົາຈະໄປລວກ ເຮົາກໍຂ້າຄາວອີ່ຫຍັງ ຂ້າເຊື້ອ ອາດຈະໃສ່ນ້ຳເກືອ ຫຼືວ່ານ້ຳສົ້ມສາຍຊູ ໂຊດາ ໝາກນາວ ອີ່ຫຍັງກໍໄດ້ເນາະທຸກຄົນເນາະ. ທຸກຄົນ ຕໍ່ໄປເຮົາກໍຈະເອົາອັນນີ້ໄປລົງໝໍ້ ເພື່ອໄປລວກເນາະທຸກຄົນ. ວ້າວ ໝໍ້ຟົດໄດ້ທີ່ແລ້ວ ກໍເອົາອັນນີ້ລົງໄປລວກເລີຍ. ລໍເວລາແປັບໜຶ່ງ. ອັນນີ້ກໍຊິລວກດົນໜ້ອຍໜຶ່ງ ແຕ່ຖ້າເປັນສະບາຍນາງ ມັນລວກນິດໜຶ່ງ ເພາະວ່າແບບມັນຍໍໆໄວໆເນາະ ມັນພົດໂຕ ເນາະ ພົດໂຕໄວ. ມັນຈະບໍ່ຄືແບບອັນປາໝຶກແດງ. ໜຶ່ງ ສອງ ສາມ ສີ່ ນັບໜຶ່ງຮອດ 100 ເນາະ ແລ້ວເຮົາກໍເອົາອອກເລີຍ. ບໍ່ແມ່ນ ແປັບໜຶ່ງເນາະທຸກຄົນເນາະ ແປັບໜຶ່ງ ເອົາປະມານເບິ່ງ ເອົາອັນນີ້ລົງ ຄົນກັນກໍໄດ້. ຄລິບນີ້ກໍຊິບໍ່ມີຫຍັງຫຼາຍເນາະທຸກຄົນ ແລ້ວກໍຊິ ແບບວ່າເຮັດກິນ ຕັ້ງກິນອີ່ຫຍັງ ເພາະວ່າມັນກໍບໍ່ມີຫຍັງທີ່ແບບໃຫ້ເຮັດຫັ້ນນະ ແບບສາລະຫຍັງ. ທຸກຄົນຢາກໃຫ້ນ້ອງປັອບປີ້ເຮັດຫຍັງກໍຄອມເມັນມາໄດ້ເດີ ເພາະວ່າແບບມັນບໍ່ມີຄອນເທັນທີ່ວ່າຈະເຮັດແບບ ແຕ່ວ່າກໍຊິຫາຄອນເທັນລົງເລື້ອຍໆ ແຕ່ວ່າສ່ວນຫຼາຍໜ້າຈະເປັນແບບກິນຫຼາຍກວ່າ ເພາະວ່າມັກກິນເດ້. ຊ່ວງນີ້ກໍຮູ້ສຶກວ່າຕຸ້ຍຂຶ້ນເນາະທຸກຄົນ ແຕ່ກະບໍ່ເປັນຫຍັງ ກະແບບຕຸ້ຍກະຕຸ້ຍງາມນະທຸກຄົນເນາະ. ທຸກຄົນ ມັນກໍຮອດເວລາທີ່ເຮົາຈະແບບເອົາມັນອອກໄປແລ້ວເນາະ ເພາະວ່າມັນດົນເກີນໄປ. ປິດຝາ ຖອດປັກ ວ້າວ ມັນໄດ້ແລ້ວເນາະທຸກຄົນ. ໂດຍນີ້ມັນກໍຊິແບບຫຍອກໆໆ ທີ່ຈິງຕ້ອງນອກນ້ຳ ຫຼືວ່ານອກນ້ຳແຂງເນາະທຸກຄົນ. ແລ້ວເຮົາບໍ່ມີນ້ຳແຂງ ເຮົາກໍຊິນອກນ້ຳເອົາເນາະ. ນີ້ເດ້ ນີ້ເດ້ ທຸກຄົນ ຕອນນີ້ເຮົາກໍກຽມວັດຖຸດິບ ນີ້ກໍຄືຜັກເນາະ ທີ່ເຮົາກຽມໄວ້ໃສ່ ແລ້ວອັນນີ້ກໍຄືເຮົານອກນ້ຳຮຽບຮ້ອຍ ແລ້ວກໍມີຂະໜົມຈີນ ແລ້ວມີກໍເປັນເຄື່ອງປຸງຕ່າງໆເນາະ. ເຮົາກໍຊິເລີ່ມຕຳກັນເລີຍທຸກຄົນ ດຽວໄປເບິ່ງນ້ອງປັອບປີ້ຕຳເລີຍ. ມາທຸກຄົນ ເຮົາຈະຕຽມກັນເລີຍເນາະ ຕຽມການຕຳເນາະ. ກ່ອນອື່ນເຮົາກໍໃສ່ໝາກເຜັດລົງໄປເນາະ ພິກສົດເນາະ ພິກສົດ ໂອ້ ມັນບໍ່ເຜັດ ແຕ່ບໍ່ມັກ ບໍ່ຄ່ອຍມັກປານໃດ ໃສ່ແຄ່ໜຶ່ງ. ດຽວກິນອັນນີ້ກ່ອນ ກະທຽມ ໃສ່ເປັນກະປິ ມາເບິ່ງໃກ້ໆທຸກຄົນ. ນີ້ ແລ້ວເຮົາກໍຊິໃສ່ເປັນ ຕ້ອງຫຼັບຕາເນາະ ຢ້ານມັນເຂົ້າຕາທຸກຄົນ. ທຸກຄົນ ເຮົາຈະໃສ່ໝາກກະຈູ ທຸກຄົນເອີ້ນໝາກອີ່ຫຍັງອັນນີ້ ຄົນໄທເຮົາໝາກຫຍັງບໍ່ຮູ້ເນາະ ແຕ່ວ່າເຮົາເອີ້ນໝາກກະຈູ ໝາກຫຍັງກໍໄດ້ໝົດເນາະ. ໝາກເຂືອຂາຍບໍ ບາງຄົນກໍຮ້ອງແບບນີ້. ອູ້ ລືມທີເດັດເລີຍ ອີ່ຫຍັງທຸກຄົນຮູ້ບໍ່? ຂາມ ໝາກຂາມ. ໂອ້ ໂອ້ ລືມແລ້ວ ສູດນ້ອງປັອບປີ້ເອງເນາະທຸກຄົນ ບໍ່ມີສູດໃດເລີຍ. ມັກປານໃດໃສ່ນັ້ນ ໂອ້ ເຮົາກິນ ໄປແຊ່ນີ້ຫຼາຍໆເນາະ ເພາະວ່ານ້ອງປັອບປີ້ມັກແຮງ. ມາເບິ່ງໃກ້ໆທຸກຄົນ ນີ້ ແລ້ວກໍຄົກໆ ຕຳໆ ໃສ່ເປັນມະເຂືອເທດເນາະ ໝາກເລັ່ນເນາະ ມະເຂືອເທດ. ອັນນີ້ຕັ້ງໃສ່ໂຕນີ້ເດີ ເພາະວ່າແບບຢາກໃຫ້ມັນແບບມີໂຕໃຫຍ່ໆແດ່ ໂຕນ້ອຍແດ່. ນີ້ ໂຕນ້ອຍກໍມີ ໃຫຍ່ກໍມີ. ອະລ່ອຍມາກເລີຍ. ຕໍ່ໄປກໍຈະເປັນໃສ່ນ້ຳປາລ້າເນາະ ປາແດກ ປາແດກເນາະທຸກຄົນ. ຂະເຍົາກ່ອນເດີ. ເອົາໄວ້ເພື່ອເຮົາກິນເນາະ. ໃສ່ໝາກນາວປິດທ້າຍ. ບໍ່ໄດ້ປິດທ້າຍແລ້ວເນາະ ບໍ່ໄດ້ປິດ ແຕ່ ໂອ້ ນີ້ ທີເດັດຂອງເຮົາມາແລ້ວ. ອູ້ ໃສ່ຂະໜົມຈີນລົງໄປກ່ອນ. ໃສ່ແຄ່ນີ້ ເພາະວ່າມັນຈະເຍີະ. ໜົມຈີນລົງມາ. ນີ້ ໜ້າກິນບໍ່ທຸກຄົນ? ຕໍ່ໄປເຮົາກໍຈະໃສ່ ຢູ່ນີ້ເລີຍ ນີ້ ໃສ່ໃຫ້ເບິດເລີຍທຸກຄົນ. ວ້າວ ຂະໜາດຍັງບໍ່ທັນແລ້ວເດ້ນີ້ ແຕ່ແຊບແຮງທຸກຄົນ. ນີ້ເຕັມຄົກໃຫຍ່ເລີຍ. ນີ້ປຸກປີ້ງຈັດຍິ່ງໃຫຍ່. ວ້າວ ທຸກຄົນ ໂອ້ ເຫັນຄວາມໜ້າຊັດແລ້ວບໍ່ທຸກຄົນ? ໂອ້ ເປັນຕາແຊບເດີ ເປັນຕາແຊບເດີ. ດຽວເຮົາຈະໃສ່ອັນນີ້ ຫອມເປ. ບໍ່ມີສະຄົງສະຄຣິບນະທຸກຄົນ ອັນນີ້ສົດໆ ສົດໆເລີຍ ມັນກໍເລີຍຮູ້ສຶກແບບອະຍຸອະຍະນິດໜຶ່ງເດີທຸກຄົນເດີ. ແຕ່ກໍຍັງດີເນາະ ທີ່ວ່າມື້ນີ້ມີຄົນຊ່ວຍເນາະທຸກຄົນ ມີຄົນຊ່ວຍເນາະທຸກຄົນ. ຮູ້ສຶກມັນຈະຈາງລົງໄປ. ນີ້ ໜ້າແຊບບໍ່ທຸກຄົນ? ວ້າວ ຕາແຊບແຮງ. ກໍຊິມເບິ່ງເນາະທຸກຄົນວ່າມັນໄດ້ຫຼືບໍ່. ຖ້າແບບ ບໍ່ຕ້ອງຊິມເລີຍເນາະ ເຊື່ອໃນຝີມືຂອງປັອບປີ້. ນີ້ເຮົາກໍຈັດຈານໃຫ້ມັນໜ້າກິນທຸກຄົນ. ມະລະດ້ວຍ. ອຸ້ຍ ຈະໃສ່ແບບນີ້ ນີ້ ມະລະດ້ວຍ. ອຸ້ຍ ມະລະເອົາໄວ້ປິດທ້າຍ. ເອົາມາເບິ່ງນຳກັນ ເອົາມາເບິ່ງໃກ້ໆ. ວ້າວ ມັນແຊບ. ວ້າວ ສຸດໆ ຝີມື. ຕໍ່ໄປກໍຈະເປັນມະລະ. ນີ້ທຸກຄົນ ໜ້າກິນໄໝ? ນີ້ທຸກຄົນ ແລ້ວແລ້ວທຸກຄົນ ເບິ່ງໜ້າກິນບໍ່? ດຽວປັອບປີ້ຂໍອະນຸຍາດຖ່າຍຮູບກ່ອນເດີທຸກຄົນເດີ. ວ້າວ ລຸຍກັນເລີຍ ທຸກຄົນ ກິນເບິດບໍ່ນີ້? ໄດ້ຫຼາຍ ຝີມືຕົວເອງ. ມາທຸກຄົນ ມາ ພໍ່ຜູ້ ທີ່ຕົວເອງເນາະ ທຸກຄົນ ໃຜເຫັນຕອນຈັກໂມງແດ່ ທຸກຄົນ ເຫັນຕອນຈັກໂມງ ຄອມເມັນບອກນ້ອງປັອບປີ້ແດ່ເດີ ເພາະວ່າແບບ ຈະຮູ້ແບບວ່າທຸກຄົນຫິວຕາມກັນຫຼືບໍ່ຊີ້ນະ. ອຸ້ຍ ນ້ອງປັອບປີ້ລືມເລີຍ ລືມຫຍັງຮູ້ບໍ່? ກໍຄືລືມປ້ອນເນາະ ລືມປ້ອນທຸກຄົນ ເພາະວ່າຫຍັງ ແບບ ທີ່ຈິງຕ້ອງໃຫ້ທຸກຄົນກິນກ່ອນນະ. ອຸ້ຍ ກ້ອງມັນຕິດຕັ້ງໜ້ອຍໜຶ່ງທຸກຄົນ. ອຸ້ຍ ໄດ້ຄັນຊິແບບໃຫ້ທຸກຄົນກິນກໍຕ້ອງໂຟກັສເນາະ. ນີ້ ອຸ້ຍ ສະບາຍນາງ. ອັນນີ້ໃຫ້ທຸກຄົນເດີນີ້ເດີ. ນີ້ ວ້າວ ວ້າວ ປາໝຶກ ເນັ້ນໆເລີຍຈ້ະ. ອຸ້ຍ ຕາແຊບແຮງ. ແຊບ ຕາຍທຸກຄົນ ກິນຄົນດຽວນີ້ນະ ກະຮູ້ສຶກຄິດຮອດອ້າຍເອ ແລ້ວກະຕີນ່າເນາະ ເພາະວ່າແບບ ພວກເພິ່ນກະໄດ້ກັບໄປແລ້ວຫັ້ນນະ ແລ້ວບາດນີ້ນ້ອງປັອບປີ້ກະໄດ້ຢູ່ຄົນດຽວເນາະ ເພາະວ່າທຸກຄົນເຂົາກໍ ໂອ້ ຂໍອະນຸຍາດຊິມກ່ອນເນາະ. ທຸກຄົນກໍຄືແບບກັບໄປເຮັດຕາມໜ້າທີ່ຫັ້ນນະ ຕີນ່າກໍເຮັດຕາມໜ້າທີ່ຂອງລາວ ສ່ວນອ້າຍເອກໍກັບໄທເນາະ. ແຕ່ແບບວ່າພວກເຮົາກໍຊິແບບຫາເວລາເນາະ ມາຫາມາລວມຕົວກັນອີກຊີ້ນະ. ນ້ອງປຸບປີ້ອາດຈະໄປໄທດ້ວຍນະ ແຕ່ກໍຕ້ອງລຸ້ນເບິ່ງວ່າ ດຽວນ້ອງປຸບປີ້ຂໍເວລາເຮັດພາສປອດກ່ອນເດີທຸກຄົນເດີ ນ້ອງປຸບປີ້ຈະຊິໄປເດີ. ນ້ຳເດ້ ນີ້ ແຊບເດີທຸກຄົນ ເຈົ້າແຊບບໍ່? ຍ້ອຍ ມັນຍ້ອຍ. ຄຳໃຫຍ່ໆເລີຍ. ມາລະ. ແຕ່ກໍເຜັດຢູ່ເນາະ ແຕ່ກໍໄດ້ຢູ່ ໄດ້ຢູ່. ແມ່ ອູ້ ຄຳນີ້ກິນບໍ່ໄດ້ບໍ່? ແຂງບໍ່? ແຂງກິນບໍ່ໄດ້. ແຊບ ແບບວ່າມັນກໍຂົມ ແຕ່ມັນຂົມນິດດຽວ. ນ້ອງປັບປີ້ນີ້ມັກໄດ໋ ໂຕອັນນ້ອຍໆນະ ແບບແນວມັນນ້ອຍໆນະ ມັນຈະຂົມກວ່ານີ້ ແລ້ວມັນຈະແຊບເວລາແກງ. ອັນນີ້ມັນເປັນແບບແນວກິນກັບຕຳເດ້. ກຸ້ງສົດ. ທຸກຄົນ ຂໍອະນຸຍາດກິນໂຊເດີມື້ນີ້ເດີ. ບໍ່ໄດ້ມີຄອນເທັນອີ່ຫຍັງ ແຕ່ກໍມາ ຢາກມາກິນຕຳໃຫ້ເບິ່ງ ແລ້ວກໍແບບຖ່າຍ ມານັ່ງລວມກັນກັບ FC ເນາະ. ແບບ ຈິງໆນະ ຮູ້ສຶກຢາກໄປໄທໄດ໋ ແຕ່ວ່າຕ້ອງເຮັດພາສະປອດກ່ອນ ແລ້ວກະດຽວຖ້ານ້ອງປັບປີ້ມີເວລາກໍຊິໄປຫາຕີນ່າເນາະ ເພາະວ່າຕີນ່າກໍຢູ່ລາວຄືກັນເດ້. ສ່ວນໄປຫາເອນີ້ຍັງບໍ່ຮູ້ເນາະທຸກຄົນ. ນ້ອງປັບປີ້ເຮັດຢູທູບເປັນຈັ່ງໃດ? ມັນສຽງມັນຄ່ອຍບໍ່? ຄ່ອຍເພາະວ່າຫຍັງ? ຍັງບໍ່ມີໄມເທື່ອ. ນ້ອງປັບປີ້ຈະຕ້ອງແບບໄດ້ຫາໄມເນາະມາ ແລ້ວກະຊິໄດ້ຍິນແຮງກວ່ານີ້. ອັນນີ້ທຸກຄົນກະເປີດສຽງແບບແຮງເອົາເດີທຸກຄົນເດີ. ທຸກຄົນ ຕອນນັ້ນນະ ນ້ອງປັບປີ້ອາຍກ້ອງແຮງນະ ແຕ່ວ່າເປັນຄົນມັກຖ່າຍຮູບໄດ໋ ແຕ່ແບບຮູ້ສຶກວ່າເວລາເວົ້າແລ້ວຮູ້ສຶກບໍ່ໝັ້ນໃຈ ວ່າແບບຮູ້ສຶກຕົວເອງບໍ່ງາມອີ່ຫຍັງຊີ້ນະ ແບບຮູ້ສຶກວ່າເວລາຖ່າຍໃນຄລິບນະ ຈະຮູ້ສຶກອາຍ ແຕ່ແບບຖ້າເປັນຖ່າຍຮູບອີ່ຫຍັງນະ ປັບປີ້ມັກຖ່າຍສຸດແລ້ວ ມັກຖ່າຍຮູບທີ່ສຸດເລີຍ. ຍົ່ວໆເລີຍມື້ນີ້ນະ. ທຸກຄົນ ລະຄລິບນີ້ກະຊິບໍ່ມີຫຍັງຫຼາຍເນາະ ກະຊິມີແຕ່ສ່ຳນີ້ເນາະ. ນ້ອງປັບປີ້ກະມາກິນຕຳໃຫ້ເບິ່ງເນາະ ແລ້ວກະແບບ ຄັນສົມມຸດວ່າຊິກິນໃຫ້ມັນເບິດນີ້ນະ ຢ້ານແບບຄລິບແບບ ປ້າ ເປັນຊົ່ວໂມງຕິເບາະ ຢ້ານແບບ ເພາະວ່າເປັນຄົນຄ່ອນຂ້າງກິນຊ້າໄດ້ໜ້ອຍໜຶ່ງເນາະ ຮູ້ສຶກແບບກິນແບບຊ້ານະ ບໍ່ຮູ້ວ່າເປັນຫຍັງຄືກັນ. ອັນນີ້ທຸກຄົນບໍ່ຕ້ອງໂຟກັສເດີທາງຫຼັງເດີ ເພາະວ່າຍັງບໍ່ໄດ້ມ້ຽນເທື່ອເນາະ. ຄລິບນີ້ມັນກະບໍ່ມີອີ່ຫຍັງຫຼາຍ ແຕ່ວ່າຢາກເອົາລົງໃຫ້ທຸກຄົນເບິ່ງນ້ອງປັບປີ້ເນາະ ວ່າເຮັດອີ່ຫຍັງຢູ່ໃນແຕ່ລະມື້ຊີ້ນະ. ແລ້ວແບບ ເພາະວ່ານ້ອງປັບປີ້ກະຂາຍເຄື່ອງແດ່ ຂາຍລອດຕະລີ ຂາຍເລກອີ່ຫຍັງແດ່ຫັ້ນນະເນາະ. ກາງຄືນແບບນີ້ກະຊິໄດ້ມາເຮັດຄລິບໃຫ້ເບິ່ງ ແລ້ວຕອນສວຍກະຊິຫາຄອນເທັນເຮັດເນາະ. ແບບທຸກຄົນຊ່ວຍເປັນກຳລັງໃຈໃຫ້ນ້ອງປັບປີ້ແດ່ເດີ ເພາະວ່າແຕ່ກີ້ກະເຮັດເນາະ ແລ້ວກະແບບກັບມາເຮັດຄືນ ກະຄືຕົວເອງກະບໍ່ໄດ້ເປັນຄົນດັງອີ່ຫຍັງ ແຕ່ວ່າຢາກໃຫ້ທຸກຄົນຮັກຄົນແພງເອົາເນາະ. ແບບວ່າບາງທີທຸກຄົນມາທ່ຽວລາວ ຫຼືວ່າອີ່ຫຍັງ ເຫັນນ້ອງປັບປີ້ກະຊິແບບວ່າ ອຸ້ຍ ນ້ອງປັບປີ້ສາວນ້ອຍບ້ານນາ ນ້ອງປັບປີ້ທີມງານອ້າຍເອ ຊີ້ນະ ແບບວ່າໃຫ້ມີຄົນຮູ້ຈັກຫັ້ນນະ ເຮົາກະແບບ ຮູ້ສຶກດີໃຈໃດ໋ ເວລາມີຄົນທັກອີ່ຫຍັງຫັ້ນນະ. ຫັ້ນແຫຼະ ແລ້ວນ້ອງປັບປີ້ກໍຢາກໃຫ້ທຸກຄົນແບບຈື່ຫັ້ນນະ ຈື່ນ້ອງໃນເວີຊັນທີ່ນ້ອງເປັນຊີ້ນະ. ລະຄລິບນີ້ກໍຊິບໍ່ມີອີ່ຫຍັງຫຼາຍ ກໍຝາກທຸກຄົນກົດໄລ ກົດແຊ ແລ້ວກໍຄອມເມັນເດີ ຄອມເມັນວ່າຄລິບນີ້ເປັນຈັ່ງໃດຊີ້ນະ ໃຫ້ນ້ອງປັບປີ້ເດີ. ແລ້ວກໍຢ່າລືມໄປເບິ່ງຜົນງານຂອງພວກເຮົາເນາະ ຊ່ອງຫຼັກໆກໍຄືຊ່ອງທີມງານບ້ານນາ ແລ້ວກໍຊ່ອງຂອງຕີນ່າເນາະ ກໍຊ່ອງໝູ່ປັບປີ້ ແລ້ວກໍທຸກຄົນແຫຼະ ທຸກຄົນເລີຍເນາະ ໃນທີມງານບ້ານນານະ. ຝາກທຸກຄົນໄປຕິດຕາມເດີ ແລ້ວກໍແບບໄປຄອມເມັນເຂົາເຈົ້າຫຍັງ ໃຫ້ກຳລັງໃຈເນາະ. ຖ້າແບບເຮັດຄລິບມາມັນບໍ່ມີຄົນເບິ່ງນະ ມັນຈະຮູ້ສຶກແບບມັນເບິດກຳລັງໃຈໄດ໋. ແຕ່ວ່ານ້ອງປັບປີ້ກໍຊິເຮັດຄລິບຕໍ່ໄປເນາະ ຈະແບບຈະບໍ່ຢຸດຄລິບ ບໍ່ຢຸດເຮັດຄລິບນະ. ຕໍ່ໄປນີ້ຈະບໍ່ຢຸດເຮັດຄລິບ ຈະເຮັດຄລິບໃຫ້ FC ຝັ່ງໄທ ແລ້ວກໍຝັ່ງລາວໄດ້ເບິ່ງຕະຫຼອດເນາະ. ແຕ່ວ່າເລື່ອງຄລິບນະ ກໍຊິອ່າວຊ້າແດ່ໜ້ອຍໜຶ່ງ ແຕ່ວ່າກໍຊິພະຍາຍາມສຸດໆ ແບບຖ່າຍໄວ້ ແລ້ວກໍເອົາລົງໃຫ້ທຸກຄົນໄດ້ເບິ່ງເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຂໍຂອບໃຈທຸກຄົນທີ່ວ່າຮັກແພງເບິດທຸກຄົນໃນທີມງານບ້ານນາ ແລ້ວກໍຮັກແພງນ້ອງປັບປີ້ເນາະ. ກະຊິບໍ່ມີຫຍັງຫຼາຍ ກະຊິໄດ້ລາທຸກຄົນໄປກ່ອນ ແລ້ວກະຊິຂໍຕົວໄປກິນອັນນີ້ແປັບໜຶ່ງເນາະທຸກຄົນເນາະ. ແລ້ວກະຊິກິນ ແລ້ວກະຈະມ້ຽນ ແລ້ວກະຈະຂຶ້ນໄປນອນແລ້ວເນາະທຸກຄົນເນາະ ເພາະວ່າຊ່ວງນີ້ມັນກະເປັນເດິກແລ້ວເນາະ. ດຽວນ້ອງປັບປີ້ຂໍຕົວໄປເດີ ບາຍບາຍ ເຈີກັນໃໝ່ຄລິບໜ້າ.